ນ້ອງຄົນໜຶ່ງມີບັນຫາກ່ຽວກັບອາການຕົກຂາວເນາະ ແລ້ວກະເຈັບທ້ອງນ້ອຍ ກ່ອນປະຈຳເດືອນມາເນາະ ແລ້ວກະມີກິ່ນເນາະ ແຕ່ບັດນີ້ນ້ອງໄດ້ມາກິນສະໝຸນໄພຟານາເຊຍນັ້ນເອງເນາະ. ບັດນີ້ຢາກມາຟັງຈາກປາກນ້ອງເອງທີ່ມາແຊປະສົບການເນາະ. ສະບາຍດີ ສະບາຍດີນ້ອງດອນ. ສະບາຍດີ. ເຈົ້າ ຢາກໃຫ້ນ້ອງດອນທີ່ເປັນຫຍັງ ເລື່ອງຂອງຜູ້ຍິງເນາະ ມາເລົ່າໃຫ້ຄົນທີ່ເປັນຢູ່ຟັງເຈົ້າ. ເຈົ້າເນາະ ແຕ່ກ່ອນດອນເອງກໍມີບັນຫາເນາະ ເລື່ອງພາຍໃນຂອງແມ່ຍິງເຮົານີ້ແຫຼະເນາະ. ເຈົ້າ. ເພາະວ່າກ່ອນປະຈຳເດືອນຊິມາ ແຕ່ກ່ອນມັນມັກເຈັບທ້ອງນ້ອຍ ແລະ ໜ່ວງທ້ອງນ້ອຍເນາະ. ເຈົ້າ. ແລະຕໍ່ມາເປັນຕົກຂາວ ເປັນຕົກຂາວກໍເລີຍໄປປົວຫຼາຍໝ່ອງຫຼາຍບ່ອນເນາະ. ເຈົ້າ. ມາບໍ່ດີ ໝູ່ວ່າໝໍຢູ່ບ່ອນໃດດີກໍໄປເນາະ ໂຮງໝໍ. ເຈົ້າ. ໄປກວດ ເຮົາກໍໄປມາເບິດເນາະ. ເຈົ້າ. ກໍກິນຢາຫຼວງໄປເນາະ ກິນຢາບໍ່ເວົ້າ ຢານຳຮ້ານຢາບໍ່ເວົ້າເຖິງແຫຼະ. ເຈົ້າ. ໄປຊື້ມາກິນຫຼາຍແຫຼະເນາະ. ເຈົ້າ. ແຕ່ວ່າມັນກໍເຫັນຜົນແຕ່ພຽງຊົ່ວຄາວ ມັນດີ ເຈົ້າ ແຕ່ສະເພາະຕອນຊ່ວງເຮົາກິນຢາປະມານທິດໜຶ່ງເນາະ. ອໍ ເຈົ້າ. ແຕ່ວ່າຫຼັງຈາກທີ່ວ່າມັນເບິດຢາແລ້ວ ມັນກໍກັບມາເປັນຄືນຫັ້ນນະ. ເຈົ້າ. ບັດນີ້ກໍເລີຍມີຜູ້ໜຶ່ງເນາະ ທີ່ວ່າຮູ້ຈັກນີ້ແຫຼະ ເປັນພີ່ນ້ອງກັນເນາະ. ເຈົ້າ. ລາວໄປແນະນຳໃຫ້ກິນ ລາວວ່າຟານາເຊຍມັນດີພາຍໃນຂອງແມ່ຍິງ. ເຈົ້າ. ຕອນທີແລກເຮົາກໍບໍ່ເປີດໃຈເນາະ ເພາະວ່າເຮົາເຄີຍຊື້ມາກິນຫຼາຍຍີ່ຫໍ້ແລ້ວ ມັນບໍ່ດີຂຶ້ນຫັ້ນນະ. ເຈົ້າ. ເຮົາກໍເລີຍ ໂອ້ຍ ຢ້ານເຂົາມາຕົວະນີ້ນະ. ເຈົ້າ. ຢ້ານເຂົາມາຕົວະ ຢ້ານຊິເສຍເງິນຊື່ໆຄືເກົ່າອີກຫັ້ນແຫຼະ. ເຈົ້າ. ເພາະວ່າເຄີຍກິນມາຫຼາຍແລ້ວວ່າຊັ້ນຊະ. ເຈົ້າ. ບັດຈັ່ງໃດເນາະ ກໍບໍ່ມີເສຍແລ້ວ ລອງເບິ່ງແລ້ວ ຊູຊີຫຼາຍເນາະ ກໍເລີຍລອງເບິ່ງ ລອງຊື້ຊ່ອຍລາວເບິ່ງ ກິນເບິ່ງເນາະ. ເຈົ້າ. ເມື່ອເຮົາກິນໄປໄດ້ປະມານ 7 ວັນເນາະ ຮູ້ສຶກວ່າອາການນະ ທີ່ວ່າເປັນຕົກແຂກຂາວເນາະ ຈາກທີ່ວ່າມັນເປັນຕົກຂາວແຮງໆຫັ້ນນະ. ເຈົ້າ. ມັນກໍເລີ່ມຄ່ອຍໆລົງເນາະ ບໍ່ໝາຍຄວາມວ່າມັນຊິແຫ້ງໄປທັນທີເນາະ ແຕ່ວ່າ ເຈົ້າ ມັນກໍຄ່ອຍໆລົດລົງ ແລ້ວ ເຈົ້າ ເຮົາກໍກິນຕໍ່ເນື່ອງໄປເນາະ. ເຈົ້າ. ກິນຕໍ່ເນື່ອງໄປຮອດເດືອນໜຶ່ງ ພໍດີອາການຕົກຂາວຫັ້ນເຊົາເນາະ ແຫ້ງລົງ. ເຈົ້າ. ຈົນຮອດປັດຈຸບັນນີ້ເນາະ ເຮົາກໍກິນຟານາເຊຍ ເຮົາກໍກິນຕໍ່ເນື່ອງເນາະ ກໍຄືຟານາເຊຍຕົວນີ້ແຫຼະ. ເຈົ້າ. ເຮົາກິນມາຕໍ່ເນື່ອງ ຫຼັງຈາກທີ່ວ່າເຮົາດີແລ້ວເນາະ ພາຍໃນ 1 ເດືອນ ເຮົາກໍ ເຈົ້າ ບໍ່ຢຸດກິນເນາະ ເຮົາກໍໄດ້ກິນຢ່າງຕໍ່ເນື່ອງ. ເຈົ້າ. ເພາະວ່າ ແລະບັນຫາທີ່ວ່າເຮົາເຄີຍເປັນເຈັບທ້ອງປະຈຳເດືອນແຕ່ກ່ອນ ແລ້ວກໍເວລາເຮົາເປັນໄດ້ເລືອດອອກມາ ມັນຊິເປັນກ້ອນໆດຳໆເນາະ. ເຈົ້າ. ທຸກຄົນກໍຊິເຄີຍເປັນເນາະ ແມ່ຍິງ. ເຈົ້າ. ເຮົາ ແລ້ວຕອນນີ້ເນາະ ມັນເຊົາ ມັນບໍ່ມີກ້ອນດຳໆ ຫຼືບາງຄັ້ງຕອນທີ່ວ່າເຮົາບໍ່ທັນໄດ້ກິນຢາຕົວນີ້ຫັ້ນນະ. ເຈົ້າ. ເວລາເຮົາເປັນມາແລ້ວ ບາງທີມັນຊິເປັນຄືກ້ອນເນື້ອອີ່ຫຍັງອອກມາຫັ້ນນະ. ອໍ. ຖ້າເຮົາສັງເກດເນາະ ແມ່ຍິງເຮົານີ້ເຫັນແນ່ນອນ ເຮົາເອງ ເຈົ້າ ເປັນຄົນທີ່ວ່າຊ່າງສັງເກດແນ່ເນາະ. ເຈົ້າ. ກໍເລີຍຊ່າງສັງເກດເບິ່ງກໍເຫັນ ແຕ່ວ່າປັດຈຸບັນນີ້ບໍ່ ອາການຈັ່ງຊັ້ນບໍ່ມີແລ້ວເນາະ. ເວລາປະຈຳເດືອນມາດຽວນີ້ ແບບວ່າບໍ່ຮູ້ສຶກເລີຍນະ ບໍ່ຮູ້ສຶກ ເຈົ້າ ວ່າມັນຊິເປັນປະຈຳເດືອນເລີຍ ມັນມາ ເຈົ້າ ແບບບໍ່ຮູ້ໂຕເລີຍ. ອໍ ເຈົ້າ. ກະຄືນ້ອງດອນນະ ເພິ່ນກະໄດ້ວ່າ ເພິ່ນມີບັນຫາກ່ຽວກັບເລື່ອງຜູ້ຍິງເນາະ ກະຖືວ່າເປັນມາຫຼາຍປີເນາະ ແຕ່ວ່າມື້ນີ້ນ້ອງເພິ່ນໄດ້ມາກິນຟານາເຊຍແລ້ວເພິ່ນໄຄຂຶ້ນເນາະ. ບັດນີ້ຢາກໃຫ້ນ້ອງດອນຝາກວ່າ ທ່ານຜູ້ຍິງທີ່ໄດ້ເປັນຢູ່ເນາະ ກ່ຽວກັບທີ່ເວົ້າມານີ້ ລອງໃຫ້ຊື້ໄປກິນໄປໃຊ້ ລອງຝາກໜ່ອຍ. ກໍຢາກຝາກແມ່ຍິງເນາະ ທຸກຄົນທີ່ວ່າ ເຈົ້າ ມີບັນຫາຄືກັນກັບດອນເນາະ ຢາກໃຫ້ເອົາໄປລອງກິນເນາະ. ເຈົ້າ. ບໍ່ຕ້ອງເຊື່ອດອນໃນຕອນນີ້ເນາະ ບໍ່ຕ້ອງໄດ້ເຊື່ອວ່າດອນເວົ້າເນາະ ມັນຊິແມ່ນ ເຈົ້າ ແທ້ບໍ່. ເຈົ້າ. ໃຫ້ລອງເອົາໄປກິນເບິ່ງເນາະ ແລ້ວ ເຈົ້າ ຊິຮູ້ວ່າມັນດີແທ້ຄືຂ້ອຍເວົ້າບໍ່ ຫຼືວ່າຂ້ອຍມາຕົວະບໍ່ເນາະ. ເຈົ້າ. ກະລອງເບິ່ງເນາະ ບໍ່ລອງບໍ່ຮູ້ຄືເພິ່ນວ່າຫັ້ນແຫຼະ. ເຈົ້າເນາະ ກະມື້ນີ້ນ້ອງດອນເພິ່ນບອກວ່າເປັນພະຍາດຍິງເນາະ ທີ່ເພິ່ນເປັນມາ ເພິ່ນກະໄດ້ມາແຊເນາະ ກ່ຽວກັບຜູ້ຍິງທ່ານໃດທີ່ເປັນຢູ່ເນາະ ກະສາມາດຊື້ໄປກິນລອງເບິ່ງ. ຖ້າທ່ານໃດທີ່ເຫັນທີ່ນ້ອງດອນມາແຊນີ້ ກະສາມາດອິນບັອກສອບຖາມມາໄດ້ເນາະ. ສຸດທ້າຍນີ້ກະຂອບໃຈກັບນ້ອງດອນທີ່ໄດ້ມາແຊສິ່ງດີໆໃຫ້ກ່ຽວກັບທຸກທ່ານໄດ້ຟັງກັນເນາະເຈົ້າ. ຂອບໃຈ.